ບັກແກ້ວກັບໂທລະສັບໃໝ່. ບັກແກ້ວແມ່ນຊາຍຊາວບ້ານທີ່ບໍ່ຄ່ອຍເຂົ້າໃຈໂລກໄອທີ, ແຕ່ມັນຄິດວ່າຕົນເອງເກັ່ງດ້ານເທັກໂນໂລຢີ. ມື້ໜຶ່ງ, ມັນເຂົ້າໄປໃນຮ້ານຂາຍໂທລະສັບ ແລ້ວຕັດສິນໃຈຊື້ໂທລະສັບສະມາດໂຟນເຄື່ອງໜຶ່ງມາ. ຂະນະທີ່ຈັບໂທລະສັບຂຶ້ນມາ, ມັນເປີດກ້ອງໜ້າຂອງໂທລະສັບແລ້ວເຫັນໜ້າຂອງຕົນເອງ. ມັນກັບຈື່ຕົນເອງບໍ່ໄດ້, ເລີ່ມເຊື່ອວ່າມີຄົນໜຶ່ງຢູ່ໃນໂທລະສັບ. ມັນກົດເບິ່ງເທິງດ້ານຫຼັງຂອງໂທລະສັບ ແລະ ເວົ້າວ່າ ເຂົ້າໄປໄດ້ແນວໃດ? ເພື່ອຊອກແຍມວ່າບໍ່ມີຄົນຢູ່ຈິງ, ມັນຍົກໂທລະສັບໃກ້ຕາແລ້ວຮ້ອງວ່າ ເຈົ້າເປັນໃຜ? ບັກແກ້ວຄິດວ່າຄົນທີ່ຢູ່ໃນຈໍຈະຕອບກັບມັນ. ແຕ່ສິ່ງທີ່ມັນໄດ້ກັບມາຄືສຽງຂອງຕົນເອງສະທ້ອນກັບມາ. ມັນຕົກໃຈ, ໂຍນໂທລະສັບຖິ້ມໄປທາງໜ້າ ແລະ ແລ່ນໄປຫາຄົນຂາຍໂທລະສັບພ້ອມກັບຮ້ອງວ່າ ອ້າຍ! ຂ້ອຍຊື້ໂທລະສັບທີ່ມີຜີຢູ່ໃນນີ້. ຄົນຂາຍໂທລະສັບປະຫຼາດໃຈ, ຈັບໂທລະສັບຄືນມາແລ້ວເປີດຄັນຫາກ້ອງໃຫ້. ຂະນະໜຶ່ງທີ່ບັກແກ້ວເຫັນໜ້າຂອງຕົນເອງຢູ່ໃນຈໍ, ມັນປ້ອນມືເບິ່ງ ແລະ ຮ້ອງສຽງລົງ ຂ້ອຍບໍ່ເຄີຍຄິດວ່າຂ້ອຍຈະຫຼໍ່ແບບນີ້. ຫຼັງຈາກນັ້ນ, ມັນຮຽນຮູ້ວ່າໂທລະສັບມັນມີກ້ອງທີ່ສາມາດສະທ້ອນໜ້າຂອງຄົນໃດກໍໄດ້. ແຕ່ຕັ້ງແຕ່ນັ້ນມາ, ມັນບໍ່ກ້າເປີດກ້ອງໜ້າອີກເລີຍ, ເພາະມັນກົວຄວາມຫຼໍ່ຂອງຕົນເອງ.